ພົບກັບດີເຄນຳໜ້ອຍໜຶ່ງເນາະ. ມື້ນີ້ເປັນອີກມື້ໜຶ່ງເນາະ ທີ່ວ່າວັນທີ 24 ເນາະ ດຽວນຳຊິມາເທຣດເນາະ ໃນສ່ວນຂອງອັນໂຊລານາເນາະ SOL ເນາະທຸກຄົນເນາະ. ສະນັ້ນກ່ອນອື່ນເລີຍຕ້ອງບອກວ່າຄລິບນີ້ເນາະ ເນື້ອຫານີ້ເປັນພຽງການສຶກສາເນາະ ໃຫ້ຫຼາຍຄົນທີ່ວ່າມັກຮັກໃນການເທຣດ ຫຼືວ່າການຢາກຈະເຂົ້າມາລອງສຶກສາເນາະທຸກຄົນເນາະ. ສະນັ້ນທຸກໆການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງສູງເນາະ, ບໍ່ແນະນຳ ຫຼືວ່າຊັກຊວນໃຫ້ໃຜມາລົງທຶນແຕ່ຢ່າງໃດເນາະ. ຖ້າໃຜທີ່ຄິດວ່າຢາກຈະລົງທຶນເນາະ ແມ່ນແນະນຳໃຫ້ສຶກສາໃຫ້ດີໆກ່ອນການລົງທຶນທຸກໆຄັ້ງເນາະທຸກຄົນເນາະ. ດຽວເຮົາຈະມາລອງເບິ່ງເນາະວ່າຊິເປັນຈັ່ງໃດເນາະທຸກຄົນເນາະ ວ່າຊິມີກຳໄລບໍ່ ຫຼືວ່າຊິຂາດທຶນເນາະ ໃນມື້ນີ້ເນາະ. ດຽວເຮົາຈະມາລອງເບິ່ງເນາະ ດຽວເຮົາຈະມາລອງເບິ່ງເນາະ. ມື້ນີ້ອິນດິເຄເຕີທີ່ນຳຈະໃຊ້ເນາະ ໃນສ່ວນຂອງມື້ນີ້ຈະເປັນໃນສ່ວນຂອງວິນລຽມເປີເຊັນ R ຕົວນີ້ເນາະ ຫຼືມັນມີອີກໂຕໜຶ່ງເນາະ ໂຕນີ້ກະໄດ້ເລື່ອງຄືກັນເນາະທຸກຄົນເນາະ ໂຕສະໂຕກ RSI ເນາະ ຕົວນີ້ເນາະ ຕົວນີ້ເນາະ ສະໂຕກ RSI ຕົວນີ້ເນາະ ກໍໄດ້ເລື່ອງຄືກັນເນາະທຸກຄົນເນາະ. ອັນຕົວນີ້ຖ້າຈະນັ້ນນີ້ໃຫ້ປັບ ປັບ 7 ເນາະ 7 ເນາະ. ເນາະ ປະມານນີ້ເນາະ. ປະມານນີ້ເນາະ. ດຽວເຮົາມາເບິ່ງອໍເດີກັນຕໍ່ໆໄປເນາະທຸກຄົນເນາະ. ສຳລັບງົບມື້ນີ້ແມ່ນ 280 ຫຼຽນເນາະ, ມື້ນີ້ແມ່ນຍັງບໍ່ທັນໄດ້ເທຣດເນາະ, ແຕ່ວ່າມື້ນີ້ຖອນໄປແລ້ວເນາະ, ຖອນຍອດຂອງມື້ວານເນາະທຸກຄົນເນາະ. ດຽວເຮົາມາເບິ່ງກັນເນາະ ວ່າຊິມີກຳໄລບໍ່ ຫຼືຊິຂາດທຶນບໍ່ເນາະທຸກຄົນເນາະ. ດຽວເຮົາຈະມາເບິ່ງກັນເນາະ. ສຳລັບອໍເດີນີ້ນຳຊິ ຂັ້ນທີ 30 ເນາະ. ຕົວນີ້ນະ ຖ້າເສັ້ນນີ້ບໍ່ຫ່າງໄກກັນຫຼາຍນະເນາະ, ໃກ້ໆກັນແບບນີ້ນີ້ ເຂົ້າອໍເດີຊື້ໄດ້ອີກໜຶ່ງຮອບເນາະທຸກຄົນເນາະ. ຖ້າຫ່າງໄກກັນຫຼາຍເນາະ, ຖ້າມັນຫ່າງໄກກັນຫຼາຍຫັ້ນນະເນາະ, ຖ້າມັນຫ່າງໄກກັນຫຼາຍນີ້ ຕົວນີ້ເນາະ ມີໂອກາດທີ່ວ່າຈະນັ້ນເນາະ ຈະກັບໂຕເນາະ, ຖ້າຫ່າງໄກກັນຫຼາຍເນາະ. ຖ້າເສັ້ນ ຕົວຢ່າງເນາະ ຖ້າເສັ້ນສີຟ້າເນີ້ຍຕັດຂຶ້ນແບບນີ້ ຈະເປັນເທຣນຂາຂຶ້ນເນາະ ຕົວນີ້ນະເນາະ. ເສັ້ນສີຟ້ານີ້ຕັດຂຶ້ນຈະເປັນເທຣນຂາຂຶ້ນເນາະ. ໂອເຄ ສວຍເນາະ. ຖ້າວິນໄປອີກໜຶ່ງອໍເດີເນາະທຸກຄົນເນາະ. ເຮົາມາເບິ່ງເນາະ, ສັງເກດເນາະ ຈຸດສູງສຸດຂອງມັນກະຢູ່ປະມານນີ້ແຫຼະເນາະ. ເອີ້ນວ່າ ຖ້າສອງເສັ້ນນີ້ຫ່າງກັນເນາະ, ຫ່າງກັນຫຼາຍເນາະ, ຫ່າງກັນຫຼາຍເນາະ, ມັນຫ່າງກັນຫຼາຍ. ໂອເຄ ຂາຍເນາະ, ຫ່າງກັນເກືອບຫ້ອງໜຶ່ງເນາະ. ຖ້າຫ່າງກັນເກືອບຫ້ອງໜຶ່ງ ນຳຊິເຂົ້າອໍເດີຂາຍທັນທີເນາະ. ຄັນຫ່າງກັນເກືອບຫ້ອງໜຶ່ງນີ້ນະເນາະ, ຫ້ອງໜຶ່ງນີ້ນະ ເຮົາຊິເຂົ້າອໍເດີຂາຍທັນທີເນາະທຸກຄົນເນາະ. ເຮົາມາເບິ່ງກັນເນາະ. ສັງເກດເຫັນບໍ່ເນາະ ເນາະ. ຖ້າຫ່າງກັນຫ້ອງໜຶ່ງນີ້ ເຮົາຈະຂາຍທັນທີຊະເນາະ. ອັນນີ້ເປັນເຫດຜົນໜຶ່ງທີ່ວ່າເປັນຫຍັງຕ້ອງຂາຍເນາະທຸກຄົນເນາະ. ສັງເກດເນາະ ຖ້າເສັ້ນຫົວນີ້ນະ ຫົວສີສົ້ມກັບຫົວສີຟ້ານີ້ຫ່າງກັນຫຼາຍເນາະ ເຮົາຈະຂາຍເນາະ. ຖ້າບໍ່ຫ່າງກັນຫຼາຍນີ້ ເຮົາກໍຈະຕາມມັນໄປເນາະ. ຖ້າແບບນີ້ນະ ເຮົາຕາມໄດ້ເນາະ, ຖ້າແບບນີ້ນະ ແບບນີ້ນະເນາະ. ເຮົາມາເບິ່ງກັນເນາະ. ຂາຍເນາະ, ນີ້ເຮົາຕາມຂາຍໄດ້ເນາະ. ຖ້າມັນບໍ່ຫ່າງກັນແບບນີ້ນະ ມັນກໍຊິນຳກັນລົງມາຫັ້ນແຫຼະເນາະ. ອັນນີ້ຖ້າບໍ່ຫ່າງກັນແບບນີ້ ເຮົາກໍຊິຕາມມັນລົງມາເນາະ. ສະນັ້ນ ໃຜທີ່ວ່າຢາກເບິ່ງເປັນກໍລະນີສຶກສາເນາະ, ຕົວນີ້ຄືນຳເຊັດຕິງເມື່ອກີ້ເນາະ, ຕັ້ງ 7 7 ແລ້ວກໍຕັ້ງ 2 2 ເນາະ. ຄ່ອນຂ້າງວ່າມີໂອກາດເດ້ເນາະ ເນາະ ຄ່ອນຂ້າງວ່າມີໂອກາດເນາະ ເຮົາຕັ້ງແບບນີ້ນະ ເພາະວ່າໃນຍາມທີ່ມັນຜັນຜວນເນາະ ມັນຈະຮູ້ສຶກວ່າມັນຄ່ອນຂ້າງໄດ້ປະສິດທິພາບເນາະ. ມາສາມອໍເດີຕິດແລ້ວເນາະ. ໃຜທີ່ຍັງບໍ່ທັນໄດ້ກົດຕິດຕາມເນາະ ຈາກສະຖິຕິຫຼັງບ້ານຂອງຢູທູບເນາະ ຢ່າລືມເນາະ ກົດຕິດຕາມເດີເນາະ 70-80% ເນາະ ທີ່ເບິ່ງແລ້ວຍັງບໍ່ທັນໄດ້ກົດຕິດຕາມຊ່ອງດີເຄນຳໜຶ່ງເທື່ອເນາະ. ໃຜກົດຕິດຕາມແລ້ວເນາະ ໂອ້ເນາະ ແບບຂອບໃຈຫຼາຍໆເນາະ ທີ່ເປັນກຳລັງໃຈເນາະ. ຂໍພຽງທຸກຄົນກົດຕິດຕາມນຳ ກໍມີກຳລັງໃຈເຮັດຄລິບແລ້ວເນາະ ເຖິງຈະມີວຽກຫຼາຍ ກໍຢາກເຮັດໃຫ້ຄລິບໃຫ້ກັບເອັຟຊີເບິ່ງເນາະທຸກຄົນເນາະ. ສະນັ້ນຢ່າລືມເນາະ ກົດຕິດຕາມ ຫຼືວ່າຄອມເມັນອີ່ຫຍັງກໍຕາມເນາະ. ສາເຫດທີ່ນຳເຂົ້າອໍເດີເມື່ອກີ້ເນາະ ເພາະວ່າເສັ້ນໂຕນີ້ບໍ່ສາມາດທະລຸເສັ້ນສີສົ້ມໄດ້ເນາະ ເສັ້ນສີຟ້ານີ້ບໍ່ສາມາດທະລຸເສັ້ນສີສົ້ມໄດ້ ກໍເລີຍຂາຍນັ້ນເອງເນາະທຸກຄົນເນາະ ກໍເລີຍຂາຍນັ້ນເອງເດີເນາະ. ອັນນີ້ກໍເລີຍເປັນເຫດຜົນທີ່ວ່າເປັນຫຍັງຕ້ອງຂາຍເນາະ. ອໍ ບໍ່ວິນເສີຍເນາະ ໂອ້ ສະເໝີເນາະ ໂອ້ຍເນາະ ກະຢ່າເນາະທຸກຄົນເນາະ ສະເໝີກະໄຄກວ່າເສຍເນາະ. ໜຶ່ງ ສອງ ສາມ ສີ່ໄມ້ເນາະ ສາມໄມ້ວິນເນາະ ໜຶ່ງໄມ້ສະເໝີເນາະທຸກຄົນ. ເຮົາໄປເລື້ອຍໆເນາະທຸກຄົນເນາະ ເຮົາຈະມາເບິ່ງກັນເນາະ. ສັງເກດເນາະ ຖ້າມັນພັນກັນແບບນີ້ ໃຫ້ທຸກຄົນຢຸດເທຣດກ່ອນກໍໄດ້ເນາະ ຢຸດເທຣດກ່ອນກໍໄດ້ເນາະ. ຖ້າມັນພັນກັນແບບນີ້ ເມື່ອກີ້ເນາະ ເຮົາກໍຂ້າມໄປກ່ອນເນາະທຸກຄົນເນາະ. ເນາະ ອັນນີ້ກໍເລີຍວ່າເປັນອີກໜຶ່ງຢ່າງເນາະ ສຳລັບອິນດິເຄເຕີໂຕນີ້ເນາະ Stoch RSI ເນາະ. ຖ້າເປັນສະຕັອກຕິກສ່ວນຫຼາຍຈະໃຊ້ໃນສຳລັບທາມເຟຣມເອົາໃຫຍ່ເນາະ ໂຕ RSI ນີ້ຈະໃຊ້ໃນທາມເຟຣມນ້ອຍໆເນາະ. ອັນນີ້ກໍເລີຍວ່າຢາກໃຫ້ເອັຟຊີຫຼາຍຄົນເນາະ ຢາກໃຫ້ເຮັດຄອນເທັນແບບໃດເນາະ. ມື້ນັ້ນເອັຟຊີຂໍກັນມາເທັກນິກວອລຸ່ມເນາະ ກະຈັດໄປໃຫ້ສອງອີພີແລ້ວເນາະ. ຖ້າວ່າຍັງຢາກໃຫ້ເຮັດອີກກະສາມາດຄອມເມັນກັນໄດ້ເນາະທຸກຄົນເນາະ. ເນາະ ແຕ່ຢ່າລືມວ່າໃຜທີ່ເຂົ້າມາເນາະ ນຳແນະນຳວ່າ ລອງເທຣດເດໂມ ຫຼືວ່າບັນຊີທົດລອງໜຶ່ງເບິ່ງເນາະ. ຖ້າເຮົາບໍ່ມັກເຮົາກໍບໍ່ເທຣດເນາະ ຖ້າເຮົາມັກແລ້ວກໍຈັ່ງວ່າກັນ ສຶກສາໃຫ້ດີເນາະ. ລົງທຶນດ້ວຍເງິນເຢັນແທ້ໆເນາະທຸກຄົນເນາະ ລົງທຶນດ້ວຍເງິນເຢັນແທ້ໆເນາະທຸກຄົນເນາະ. ບໍ່ແມ່ນເງິນຫ້ອງເຊົ່າເຂົ້າຊື້ຫຍັງ ເງິນທີ່ບໍ່ຈຳເປັນເນາະ. ຄືຖ້າເຮົາເສຍແລ້ວ ເຮົາສາມາດຍອມຮັບຄວາມສ່ຽງໄດ້ກະເທຣດໄດ້ເນາະທຸກຄົນເນາະ. ຖ້າເຮົາບໍ່ສາມາດຍອມຮັບຄວາມສ່ຽງໄດ້ກະບໍ່ເທຣດເນາະທຸກຄົນເນາະ. ຕົວຢ່າງວ່າ ໂອ້ ຂ້ອຍມີ 10 ລ້ານ ຂ້ອຍມີເງິນ 100 ລ້ານເນາະ ຂ້ອຍເທຣດແສນກີບແບບນີ້ ຖ້າເສຍໄດ້ກໍບໍ່ເດືອດຮ້ອນຂ້ອຍກໍໄດ້ ກະຢາກລອງປະສົບການກໍລອງເນາະ. ຖ້າມີກຳໄລກໍດີ ບໍ່ມີກຳໄລກໍ ສົມມຸດຫັ້ນນະ ຂ້ອຍຍອມຮັບຄວາມສ່ຽງໄດ້ກໍດີ ຍອມຮັບຄວາມສ່ຽງບໍ່ໄດ້ກໍແຄ່ບໍ່ລົງທຶນເທົ່ານັ້ນເນາະ. ມັນກໍມີບັນຊີທົດລອງໃຫ້ລອງເທຣດເບິ່ງ ບໍ່ໄດ້ເສຍເງິນເສຍຄຳ ສະໝັກກໍຟຣີ ອີ່ຫຍັງຕ່າງໆເນາະທຸກຄົນເນາະ. ອັນນີ້ກໍຂຶ້ນກັບດຸນພິນິດຂອງແຕ່ລະຄົນເດີເນາະ ໃຜທີ່ວ່າມັກ ໃຜບໍ່ມັກ ກະທຸກອາຊີບກະມີຂໍ້ດີຂອງໃຜຂອງມັນນັ້ນແຫຼະເນາະ. ນຳກະເຄົາລົບທຸກໆອາຊີບເນາະ ບໍ່ວ່າກັນເນາະທຸກຄົນເນາະ. ແລ້ວກະອາຊີບທີ່ວ່າເຮົາເຮັດບໍ່ໄດ້ ເຮົາກະບໍ່ໄດ້ໝາຍວ່າອາຊີບນັ້ນບໍ່ດີຫຍັງຈັ່ງຊີ້ນະເນາະ. ສົມມຸດເນາະ ໂອ້ ໂອ້ ສະວິງແຮງຂະໜາດ ແບບນີ້ ແບບນີ້ຂາຍເລີຍເນາະ ມັນຫ່າງກັນຫຼາຍເນາະ ສັງເກດເນາະ. ຖ້າມັນຫ່າງຫຼາຍກັນແບບນີ້ ນຳຊິຂາຍເນາະ ຖ້າມັນຫ່າງກັນຫຼາຍແບບນີ້ນະ ນຳຊິຂາຍເນາະ. ເພາະວ່າຫຍັງ ເມື່ອກີ້ມັນຫ່າງກັນແຮງເນາະ ລະຫວ່າງໂຕນີ້ກັບພີ້ເນາະ ນຳໄດ້ຂາຍວ່າຊັ້ນຊະເນາະ. ສາເຫດທີ່ມັນຫ່າງກັນແລ້ວນຳຈະຂາຍເນາະ ເພາະວ່າຫຍັງເນາະ ຖ້າມັນຫ່າງກັນນີ້ ແລ້ວກະບວກກັບປະຈົບທີ່ວ່າຈຸດທີ່ວ່າ ແມ່ນບໍ່ ມັນຂຶ້ນນີ້ ຈຸດສູງສຸດຂອງມັນນະ ນີ້ ອະດີດມັນເນາະ ແລ້ວກະເສັ້ນໂຕນີ້ຫ່າງກັນເນາະ. ຖ້າເຮົາ ສົມມຸດເຮົາບໍ່ໄດ້ເບິ່ງອະດີດນີ້ເນາະ ເຮົາເຫັນເສັ້ນນີ້ຫ່າງກັນ ເຮົາກໍຮູ້ໄດ້ແລ້ວວ່າ ໂອ້ ເນາະ ໂຕນີ້ເປັນຈຸດທີ່ວ່າຫ່າງກັນເນາະ ໂຕນີ້ ຖ້າເບິ່ງໃນມຸມກວ້າງໆກໍຈະເຫັນເນາະ ເຫັນບໍ່ ເຫັນບໍ່? ແລ້ວກໍລົງມາ ມັນກໍເຄີຍລົງມາຫາອະດີດຂອງມັນນີ້ ເຫັນບໍ່? ເນາະ ອັນນີ້ນຳຂາຍ ຊິມແຕ່ 10 ຫຼຽນພໍເນາະ ເພາະວ່າມັນກໍບໍ່ຫ່າງກັນຫຼາຍເນາະ. ໂອ້ ລອງເບິ່ງເນາະທຸກຄົນເນາະ ໂຕນີ້ເນາະ ທີ່ເຫດຜົນທີ່ເມື່ອກີ້ນັ້ນເນາະ ລອງເບິ່ງເນາະທຸກຄົນເນາະ ວ່າຊິມີກຳໄລບໍ່ ຫຼືວ່າຊິຂາດທຶນເນາະທຸກຄົນເນາະ. ກະການເທຣດກະມີໄດ້ມີເສຍທັງນັ້ນແຫຼະເນາະທຸກຄົນເນາະ ຢູ່ທີ່ວ່າແຕ່ລະຄົນຈະສຶກສາ ເອົາເນາະທຸກຄົນເນາະ ດຽວເຮົາມາເບິ່ງກັນ. ຕະຫຼາດຄ່ອນຂ້າງວ່າຢາກເໜັງແຮງລະເນາະ ວ່ານຳປັບຄ່າຢູ່ 7722 ກໍຖືວ່າ ນີ້ ເຫັນບໍ່ເນາະ ວິນທຸກອໍເດີເນາະທຸກຄົນເນາະ. ແຕ່ວ່າມັນສະເໝີໄມ້ໜຶ່ງເນາະ ມັນເລີຍອັດຕາຊະນະເປັນ 83 ເນາະ. ຖ້າເປັນແບບນີ້ທະລຸລະ ໂອເຄ ຂາຍເດີ ຮອບນີ້ນະ ຂາຍເນາະ ຮອບນີ້ລອງຂາຍເບິ່ງເນາະ ເພາະມັນທະລຸເນາະ. ອໍເດີນີ້ຄ່ອນຂ້າງບໍ່ໝັ້ນໃຈປານໃດເດີເນາະ ມັນມາຍຸກມາຍິກນີ້ນະເນາະ ມັນພັນກັນຢູ່ເນາະ. ຖ້າທຳມະດາຄັນອໍເດີພັນໆກັນແບບນີ້ກະບໍ່ເທຣດກໍໄດ້ເນາະ ແຕ່ວ່ານີ້ນຳມີກຳໄລຫຼາຍເຕີບເນາະ 100 ປາຍແລ້ວເນາະ ນຳກະເອົາ 20 ຫຼຽນເນາະ ຈົ່ງກຳໄລໄວ້ປະມານ 100 ກົມໆເນາະ. ຖ້າເສຍກະຊິຢຸດເນາະ ຄືຊິເສຍແທ້ລະບັດນີ້ເນາະ ເນາະ. ໂອເຄ ບໍ່ເປັນຫຍັງເນາະທຸກຄົນເນາະ ການເທຣດມັນກະຄືວ່າຫັ້ນແຫຼະເນາະ ມັນກະມີໄດ້ໆເສຍໆໄປຊັ້ນແຫຼະເນາະ. ຊັ້ນກະບໍ່ຍຸຕິມັນເນາະທຸກຄົນເນາະ. ໂອເຄເນາະ ໃຜທີ່ເບິ່ງມາຮອດຈົນຮອດໜ້າໂຕນີ້ກະຖືວ່າ ໂອ້ ບໍ່ທຳມະດາແລ້ວເນາະທຸກຄົນເນາະ. ຢ່າລືມເນາະ ທຸກໆການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງສູງເນາະ. ບໍ່ແນະນຳ ຫຼືວ່າຊັກຊວນໃຫ້ໃຜມາລົງທຶນແຕ່ຢ່າງໃດເດີເນາະ. ໃຜທີ່ຢາກຈະລົງທຶນແມ່ນ ແນະນຳວ່າໃຫ້ສຶກສາໃຫ້ດີເນາະ ກ່ອນການເທຣດ ຫຼືວ່າກ່ອນການລົງທຶນທຸກໆຄັ້ງເນາະ. ຢ່າເຊື່ອໃຜໃຈໃຜງ່າຍໆເນາະ ຕ້ອງຮູ້ລົງທຶນດ້ວຍຕົວເອງເນາະ. ແລ້ວເຮົາມີຄວາມຮູ້ກໍເປັນສິ່ງທີ່ດີເນາະ ເຮົາບໍ່ລົງທຶນກໍຮູ້ໄວ້ກໍບໍ່ເສຍຫາຍເນາະທຸກຄົນເນາະ. ສຳລັບຄລິບນີ້ກໍວ່າກັນໄວ້ເທົ່ານີ້ເນາະທຸກຄົນເນາະ ແລ້ວພໍ້ກັນໃນ EP ຕໍ່ໄປເດີເນາະ. ເທັກນິກນີ້ Stochastic RSI ເນາະ ເຊັດຕິງຕັ້ງຄ່າປະມານນີ້ເດີ Input ເນາະ ນີ້ 7722 ເນາະ ຕັ້ງຕາມນີ້ເລີຍເນາະ. ໃນຕະຫຼາດຜັນຜວນນີ້ ຕັ້ງຄ່ານີ້ສາມາດປັບໄດ້ຕະຫຼອດເນາະ ຂຶ້ນກັບແຕ່ລະຄົນຄວາມຖະໜັດເນາະ. ສ່ວນຫຼາຍນຳຊິປັບ 7 ປັບ 8 ເນາະ ຖ້າຕະຫຼາດຜວນຫັ້ນນະ ເຮົາກໍຈະປັບຕາມສະເກວມັນ ວ່າຊັ້ນຊະ ຫຼຽນນ້ອຍຫຼຽນໃຫຍ່ກໍປັບຕ່າງກັນເນາະ. ກໍລອງໄປສຶກສາເບິ່ງເນາະທຸກຄົນເນາະ ອິນດິເຄເຕີຕົວນີ້ກໍປັບໄດ້ເນາະ. ຖ້າປັບໂອເຄມັນກໍແມ່ນຍຳເດ້ເນາະ ນຳເທຣດກໍເສຍອໍເດີໜຶ່ງເນາະທຸກຄົນເນາະ ສະເໝີອໍເດີໜຶ່ງ ທີ່ເຫຼືອກໍວິນເນາະ. ສະເໝີອໍເດີນີ້ເນາະ. ໂອເຄເນາະທຸກຄົນເນາະ ຄລິບນີ້ວ່າໄວ້ເທົ່ານີ້ເນາະ ແລ້ວພໍ້ກັນໃນ EP ຕໍ່ໄປເດີ ບາຍບາຍ.